ະບາຍດີ, ຂ້າພະເຈົ້າຊື່ ປິຕິ ພັນທະສົມບັດ, ປັດຈຸບັນເປັນນັກສຶກສາຢູ່ຄະນະວິສະວະກຳສາດ, ວິສະວະກຳຄອມພິວເຕີ. ສະບາຍດີ, ຂ້າພະເຈົ້າຊື່ ສິນເກີດ ພຸນວົງ, ເປັນນັກສຶກສາຢູ່ຄະນະວິສະວະກຳສາດ, ພາກວິຊາວິສະວະກຳຄອມພິວເຕີ ແລະ ໄອທີ ປີ 3. ສະບາຍດີ, ຂ້ອຍຊື່ ປາວິດ ຈັນທະວົງ, ເປັນນັກສຶກສາຈາກຄະນະວິສະວະກຳສາດ, ຮຽນຢູ່ພາກວິສະວະກຳຄອມພິວເຕີ ແລະ ໄອທີ. ມື້ນີ້ເຮົາຈະມານຳສະເໜີໂປຣເຈັກເນາະ, ເຊິ່ງວ່າມີຊື່ໂປຣເຈັກວ່າ System Law IoT ເນາະ, ເຊິ່ງວ່າເປັນໂປຣເຈັກບົດໄຟນໍເນາະ ຂອງວິຊາເຊື່ອມຕໍ່ໄມໂຄຣຄອນໂທຣເລີ ຢູ່ພາກວິຊາວິສະວະກຳຄອມພິວເຕີເນາະ. ເຊິ່ງລະບົບຂອງພວກເຮົາຊິເປັນລະບົບ IoT ເຊິ່ງສາມາດກວດສອບການເຮັດວຽກໂດຍຜ່ານແອັບພລິເຄຊັນທາງລະບົບປະຕິບັດການ Android. ລະບົບຂອງພວກເຮົາກໍຊິມີວົງຈອນເອເລັກໂທຣນິກດັ່ງນີ້. ເຊິ່ງໂຄດໂປຣແກຣມຂອງພວກເຮົາກໍຈະມີສອງສ່ວນ ຄື ສ່ວນທີໜຶ່ງເນາະ ເຮົາຊິໃຊ້ໃນການສະແກນບັດ ແລ້ວເຮົາຊິເກັບຂໍ້ມູນໃນເມມໂມຣີ ແລະ ສ່ວນທີສອງກໍຄືໃຊ້ໃນການສົ່ງຂໍ້ມູນຜ່ານອິນເຕີເນັດຂຶ້ນໄຟເບສ. ໂອເຄ, ຕໍ່ມາມາເບິ່ງຜົນການທົດລອງຂອງລະບົບກັນເດ້. ເຈົ້າ. ມາເບິ່ງຜົນການທົດລອງກັນເດ້ເນາະ, ໂດຍທີ່ເຮົາຈະມີບັດ RFID ໃນການສະແກນເຂົ້າປະຕູເນາະ. ມາເລີ່ມຕົ້ນກັນເລີຍ. ເວລາເຮົາສະແກນກໍຄືຈະມີຢູເຊີທີ່ວ່າເຂົ້າປະຕູເນາະ ມາໂຊຢູ່ແອັບພລິເຄຊັນຂອງເຮົາ. ຕອນນີ້ໜຶ່ງຢູເຊີເນາະ, ຫຼືວ່າມີຜູ້ອື່ນເຂົ້າມາອີກ ສະແກນອີກ ມັນກໍຈະເຂົ້າມາອີກເນາະ, ໂດຍທີ່ເຮົາຈະເກັບຂໍ້ມູນຢູ່ດາຕາເບສຂອງໄຟເບສເນາະ, ໂດຍໂຊສະຖານະຜ່ານແອັບພລິເຄຊັນ. ໂອເຄ, ມາເລີຍ ຜູ້ຕໍ່ມາ ມັນກໍຈະມາໂຊແບບນີ້ເນາະ. ເອົາອີກກາດໜຶ່ງທົດລອງ. ໂອເຄເນາະ, ນີ້ເນາະ ກໍຈະມີຄົບ. ຕອນນີ້ເຮົາສະແກນຢູ່ສີ່ກາດ RFID ເນາະ, ຕອນເຂົ້າມັນກໍຈະເປັນແບບນີ້ເນາະ. ບັດນີ້ມາເບິ່ງຂັ້ນຕອນການສະແກນບັດອອກ ຫຼືວ່າພະນັກງານຊິອອກຈາກປະຕູຕ້ອງໄດ້ສະແກນເນາະ ວ່າມັນຈະເກັບຂໍ້ມູນແບບໃດເນາະ. ມາເບິ່ງກັນເລີຍວ່າມັນຈະບັນທຶກແບບໃດ. ມາເບິ່ງເລີຍ. ຄົນທີໜຶ່ງ ຄົນທີສອງ. ເວລາສະແກນອອກແລ້ວ ມັນກໍຈະເກັບຂໍ້ມູນແບບນີ້ເນາະ, ສະແດງໂຊສະຖານະຢູ່ແອັບພລິເຄຊັນມືຖື ກໍຈະດີດລຽງກັນແບບນີ້ ໂດຍຈະມີຊື່ ແລ້ວກໍສະຖານະ ແລ້ວກໍຮູບພາບຂອງໂປຣໄຟລ໌ຂອງພະນັກງານແຕ່ລະຄົນ ກໍຈະໄດ້ປະມານນີ້. ຜ່ານການເຮັດ System Door RFID ເນາະ, ພວກເຮົາກໍໄດ້ຮຽນຮູ້ ແລະ ສຶກສາການຂຽນໂປຣແກຣມ ແລະ ມີການພັດທະນາການຂຽນໂປຣແກຣມຂຶ້ນ ແລະ ສ້າງແອັບພລິເຄຊັນ, ມີການສົ່ງຂໍ້ມູນຜ່ານອິນເຕີເນັດ, ຜ່ານເວັບຂຶ້ນໄປຫາໄຟເບສ. ຈຸດປະສົງ ແລະ ຜົນປະໂຫຍດຂອງພວກເຮົາກໍຄື ສາມາດຕິດຕັ້ງໃນຫ້ອງການ ແລະ ບໍລິສັດຕ່າງໆ ເພື່ອບັນທຶກຂໍ້ມູນການເຂົ້າອອກຂອງພະນັກງານແຕ່ລະມື້ ຫຼື ເວລາໃດເວລາໃດ ມັນຈະບັນທຶກການເຂົ້າອອກເນາະ. ກະມີປະມານນີ້. ຕໍ່ໄປພວກເຮົາຈະພັດທະນາລະບົບນີ້ຂຶ້ນໃຫ້ດີກວ່າເກົ່າ. ສຸດທ້າຍນີ້ເນາະ ຂໍຝາກຜົນງານຂອງພວກເຮົາ, ໂປຣເຈັກຂອງເຮົາ. ຖ້າວ່າມີນ້ອງໆ ຫຼືວ່າໝູ່ເພື່ອນຜູ້ໃດສົນໃຈກ່ຽວກັບການເຮັດໂປຣເຈັກ IoT ຫຼືວ່າໝວດເມເກີເນາະ ກໍສາມາດຕິດຕໍ່ ຫຼືວ່າສອບຖາມກັບກຸ່ມຂອງເຮົາໂດຍກົງເນາະ. ແຕ່ຖືວ່າຢາກໄດ້ອຸປະກອນ ຫຼືວ່າຊື້ ສາມາດຊື້ອາໂນໂນ ຫຼືວ່າອຸປະກອນຕ່າງໆຂອງເຮົາໄດ້ ເຊິ່ງວ່າອາໂນໂນບໍລິຈາກໃຫ້ເຮົາເນາະ, ເຮົາເອົາມາໂຄສະນາໃຫ້ເນາະ. ສຸດທ້າຍນີ້ກຸ່ມຂອງເຮົາຈຳປາເມເກີເນາະ ຂໍຂອບໃຈ.